ສະບາຍດີພີ່ນ້ອງ. ກາງປີ 2025 ເພິ່ນຈະປະກາດການນຳໃຊ້ຕາແສງທົ່ວປະເທດ ພາຍຫຼັງທີ່ມີການແຈ້ງການອອກໃນທ້າຍປີ 2024 ເນາະ ໃຫ້ຄົ້ນຄວ້າ ແລະ ຈັດຕັ້ງຕາແສງຄືນໃໝ່ໃນທົ່ວປະເທດເນາະ. ແລ້ວກະຈະໃຫ້ປະກາດການນຳໃຊ້ຕາແສງໃນກາງປີ 2025 ນີ້ໃຫ້ມັນສຳເລັດ. ແຂວງໄຊຍະບູລີເປັນແຂວງໜຶ່ງທີ່ເພິ່ນຈັດສັນຕາແສງແຕ່ລະເມືອງພາຍໃນ 10 ເມືອງສຳເລັດໄປແລ້ວເນາະ. ແລ້ວກະບາງຂະແໜງການທີ່ເພິ່ນຮີບໂຮມມາຢູ່ໃນຂະແໜງການໜຶ່ງ ກະສຳເລັດໄປແລ້ວ. ພີ່ນ້ອງຢາກຮູ້ບໍ່ວ່າ ແຕ່ລະເມືອງຈະມີຕາແສງຢູ່ໃສ? ບ້ານໃດຈະເປັນຕາແສງເນາະ? ແລ້ວກະຂະແໜງການໃດທີ່ເພິ່ນຍຸບ ແລ້ວກະເຂົ້າມາຢູ່ໃນຂະແໜງການດຽວ? ເຂົ້າມາເບິ່ງນຳກັນເລີຍພີ່ນ້ອງ. ແຂວງໄຊຍະບູລີ ກະກຽມສ້າງຕັ້ງຕາແສງ ແລະ ການປັບປຸງກົງຈັກ ການຈັດຕັ້ງ, ການຍຸບໂຮມບາງຂະແໜງການຂັ້ນແຂວງ, ເມືອງ. ສະຫາຍ ເພັດພິໄຊ ສູນວິໄລ ຮອງເຈົ້າແຂວງໄຊຍະບູລີ ໄດ້ລາຍງານຕໍ່ກອງປະຊຸມຄົບຄະນະບໍລິຫານງານພັກແຂວງ ຄັ້ງທີ 14 ສະໄໝທີ 7 ວ່າ ໂດຍປະຕິບັດຕາມແຈ້ງການຂອງລັດຖະມົນຕີກະຊວງພາຍໃນ ສະບັບເລກທີ 08/ພນ ລົງວັນທີ 21 ມັງກອນ 2025 ແຂວງໄຊຍະບູລີແມ່ນກຳນົດເອົາ 47 ຕາແສງ ຄື ເມືອງໄຊຍະບູລີມີຫ້າຕາແສງ ຄື ຕາແສງທ່ານາ ມີ 24 ບ້ານ, ຕາແສງນາຕາກ ມີ 14 ບ້ານ, ຕາແສງຫ້ວຍສະແງມ ມີເຈັດບ້ານ, ຕາແສງນາຫຼາ ມີ 15 ບ້ານ, ຕາແສງນາລວມ ນ້ຳຕວນ ມີ 18 ບ້ານ. ເມືອງຄອບມີສີ່ຕາແສງ ຄື ຕາແສງປາກຄອບ ມີແປດບ້ານ, ຕາແສງບ້ານມ່ວງ ບ້ານດອນມູນ ມີເຈັດບ້ານ, ຕາແສງນ້ຳພ້າວ ມີເຈັດບ້ານ, ຕາແສງດອນຕັນ ມີຫົກບ້ານ. ເມືອງຊຽງຮ່ອນມີຫ້າຕາແສງ ຄື ຕາແສງທົ່ງກາບ ມີເກົ້າບ້ານ, ຕາແສງລາວສະໂນ ມີເຈັດບ້ານ, ຕາແສງມົກສະຕຸ ມີຫົກບ້ານ, ຕາແສງປາກເປັດ ມີແປດບ້ານ. ເມືອງເງິນມີສີ່ຕາແສງ ຄື ຕາແສງເມືອງເງິນມີຫົກບ້ານ, ຕາແສງສົມສະຫວາດມີຫ້າບ້ານ, ຕາແສງສິນໄຊມີສີ່ບ້ານ, ຕາແສງສາມັກຄີໄຊມີເຈັດບ້ານ. ເມືອງຫົງສາມີຫ້າຕາແສງ ຄື ຕາແສງຫົງສາມີເຈັດບ້ານ, ຕາແສງເມືອງຫານມີຫົກບ້ານ, ຕາແສງຄົກແອກມີ 10 ບ້ານ, ຕາແສງນາປຸງມີຫ້າບ້ານ, ຕາແສງທ່າຊ່ວງມີເຈັດບ້ານ. ເມືອງໄຊສະຖານມີສາມຕາແສງ ຄື ຕາແສງໄຊແມດມີຫົກບ້ານ, ຕາແສງພູລຶນມີເຈັດບ້ານ, ຕາແສງບ້ານກໍ່ມີແປດບ້ານ. ເມືອງພຽງມີຫ້າຕາແສງ ຄື ຕາແສງກິວແຄມມີຫ້າບ້ານ, ຕາແສງເມືອງພຽງມີ 12 ບ້ານ, ຕາແສງນາຊິງມີ 12 ບ້ານ, ຕາແສງນ້ຳປຸຍມີ 10 ບ້ານ, ຕາແສງໂພນສະອາດມີ 12 ບ້ານ. ເມືອງປາກລາຍມີຫ້າຕາແສງ ຄື ຕາແສງບອມເລົາ ຜາແກ້ວ ມີ 10 ບ້ານ, ຕາແສງສຸວັນນະພູມມີ 18 ບ້ານ, ຕາແສງບົວບານມີ 11 ບ້ານ, ຕາແສງເມືອງປ່າມີເກົ້າບ້ານ, ຕາແສງເທດສະບານມີ 21 ບ້ານ. ເມືອງແກ່ນທ້າວມີຫ້າຕາແສງ ຄື ຕາແສງຈອມແກ້ວມີເກົ້າບ້ານ, ຕາແສງນາຫີນມີແປດບ້ານ, ຕາແສງຫ້ວຍເລິກ ວັງປາມີຫົກບ້ານ, ຕາແສງບ້ານໜອງປາກແຄມ ມີ 13 ບ້ານ, ຕາແສງດອນເມືອງເບີນຄຳ ມີ 11 ບ້ານ. ເມືອງບໍ່ແຕນມີສີ່ຕາແສງຄື ຕາແສງບ້ານໃຫຍ່ດອນເກືອມີຫົກບ້ານ, ຕາແສງນ້ຳພຸມີຫົກບ້ານ, ຕາແສງນ້ຳບໍ່ນ້ອຍມີເຈັດບ້ານ, ຕາແສງນາກອກມີເຈັດບ້ານ. ສ່ວນເມືອງທົ່ງມີສອງຕາແສງ ຄືຕາແສງບ້ານແດດມີຫົກບ້ານ ແລະ ຕາແສງບ້ານໃຫຍ່. ໂຕຕາແສງບ້ານໃຫຍ່ນີ້ເພິ່ນບໍ່ໄດ້ລະບຸ. ການປັບປຸງກົງຈັກການຈັດຕັ້ງ, ການຍຸບໂຮມບາງຂະແໜງການຂັ້ນແຂວງ, ເມືອງ, ເປົ້າໝາຍໂຮມກົງຈັກການຈັດຕັ້ງຄື ໂຮມພະແນກຫ້ອງການແຜນການ ແລະ ການລົງທຶນເຂົ້າກັບພະແນກຫ້ອງການການເງິນ, ເອີ້ນຊື່ພະແນກການເງິນແຂວງ, ຫ້ອງການການເງິນເມືອງ. ໂຮມພະແນກຫ້ອງການພະລັງງານ ແລະ ບໍ່ແຮ່ເຂົ້າກັບພະແນກຫ້ອງການອຸດສາຫະກຳ ແລະ ການຄ້າ, ເປັນພະແນກອຸດສາຫະກຳ ແລະ ການຄ້າແຂວງ. ຫ້ອງການອຸດສາຫະກຳ ແລະ ການຄ້າເມືອງ. ໂຮມພະແນກຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບພະແນກຫ້ອງການກະສິກຳ ແລະ ປ່າໄມ້, ເປັນພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ໂຮມພະແນກຫ້ອງການພາຍໃນ ພ້ອມທັງຍົກຍ້າຍບຸກຄະລາກອນທີ່ສອດຄ່ອງກັບພາລະບົດບາດ ໄປຂຶ້ນກັບຄະນະຈັດຕັ້ງແຂວງ, ຄະນະຈັດຕັ້ງເມືອງ, ຫ້ອງວ່າການແຂວງ, ຫ້ອງວ່າການເມືອງ ແລະ ພະແນກການອື່ນ, ຫ້ອງການອື່ນທີ່ເຫັນວ່າກ່ຽວຂ້ອງ, ໂອນວຽກງານຖະແຫຼງຂ່າວພ້ອມດ້ວຍບຸກຄະລາກອນທັງໝົດໄປຂຶ້ນກັບຄະນະໂຄສະນາອົບຮົມແຂວງ ແລະ ເມືອງ.